ສະບາຍດີ ເສດຖາພາກິນ. ມື້ນີ້ເຮົາກະໄດ້ກະປູມາໜຶ້ງ ແລ້ວກະກິນກັບແຈ່ວສົ້ມກັບເຂົ້າເປັນອາຫານທ່ຽງ. ກໍມາກິນນຳກັນເນາະ ວ່າມັນຊິແຊບຂະໜາດໃດ. ອັນນີ້ຄືກະປູທີ່ເຮົາໜຶ້ງອອກມາ ກະປູໜຶ້ງອອກມາແລ້ວ. ນີ້ເຮົາກໍມີແຈ່ວ ນີ້ແຈ່ວສົ້ມ ແລ້ວເຮົາເຮັດແລ້ວກໍມີເຂົ້າ ກິນກັບເຂົ້າ ກິນກັບເຂົ້າ ວ່າມັນຊິແຊບຂະໜາດໃດ ກໍມາກິນນຳກັນ. ຫິວເຂົ້າພໍດີ ໂອ້ ຫິວຫຼາຍ. ມາ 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 ມາເດີທຸກຄົນ. ລົງມືເລີຍ ຂໍໃສ່ມືເດີ. ກິນໄປເລີຍ ຈ້ຳແຈ່ວສົ້ມ. ຫິວເຂົ້າ. ແຊບ ແຈ່ວສົ້ມ ຈ້ຳແຈ່ວສົ້ມ. ກະປູມັນກໍກິນຍາກໜ້ອຍໜຶ່ງ. ແກະ ຈ້ຳແຈ່ວສົ້ມ. ແຊບ ຫວານ ຫວານເນື້ອກະປູ. ຈ້ຳແຈ່ວສົ້ມໄປ. ໃສ່ມື. ຊີ້ນຫວານ. ຈ້ຳແຈ່ວໜ້ອຍໜຶ່ງ. ແກະ ໜຶ້ງກະປູ ແຈ່ວສົ້ມ ກິນກັບເຂົ້າ ແຊບເພື່ອນ ເປັນອາຫານທ່ຽງ ຫິວເຂົ້າ. ຫວານ. ແກະ ຊີ້ນມັນ ນີ້ກໍຊີ້ນ. ແຊບ ມາກິນນຳກັນ ເຂົ້າທ່ຽງ. ແຈ່ວສົ້ມ ຕັດພິກດິບລົງແລ້ວ ງ່າຍໆ. ນີ້ ຊີ້ນກະປູ. ຊີ້ນ ຕຳແຈ່ວ. ອໍ ເຂົ້າກັນດີ. ເຜັດ ເຜັດກະເຜັດ ໄດ້ໃຈວ່າ ວັດເຂົ້ານອນ. ໂຕນີ້ຊີ້ນ ມີແຕ່ຊີ້ນມັນນະ. ແຊບ ຫວານ. ເຂົ້າລົງ. ນ້ຳນົວມາ. ແຊບ ອີ່ມ. ເຜັດ. ງາມມັນ ຂາຕຸ້ຍມັນ ເບິ່ງ. ຕ້ອງໄດ້ແກະໃສ່ມື ຕ້ອງໄດ້ໃສ່ມື ເພາະວ່າມັນຢູ່ໃນຫຼືບມັນ. ນົວ. ແຊບ ໂອ້ ເຜັດ ເທິງເຜັດ ເທິງນົວ ເທິງມັນ ເທິງຫວານ ໂອ້ ຈາດ ຈາດເຂົ້າໄປ ນີ້ ຊີ້ນຂາຕຸ້ຍມັນ ງາມກະປູ. ໂອ້ ເຜັດ. ກິນໄປເລື້ອຍ. ສຸດທ້າຍ ອີ່ມ. ຮຽບຮ້ອຍ. ໂອ້ ແຊບ. ອີ່ມ. ພໍສ່ຳນີ້ເນາະ. ໂອ້ ເຜັດ ທັງຫວານ ທັງເຜັດ ທັງນົວ ເຂົ້າກັນເນາະ. ຖືວ່າແຊບ. ອາຫານທ່ຽງ ໜຶ້ງກະປູ ແຈ່ວສົ້ມ ກິນກັບເຂົ້າເນາະ ກະຖືວ່າແລ້ວໄປ. ເອົາ ມາຮອດນີ້ກະ ຄລິບນີ້ກະເອົາໄວ້ພຽງເທົ່ານີ້ເນາະ. ຄລິບໜ້າພໍ້ກັນໃໝ່. ກ່ອນຈະຈາກກັນໄປກະກ່າວຄຳວ່າ ໂຊກດີ.